ສະບາຍດີເນາະ, ສຳລັບມື້ນີ້ກໍຈະເຂົ້າມາສອນກ່ຽວກັບຂັ້ນຕອນ ຫຼືວ່າວິທີການຮຽນພາສາອັງກິດດ້ວຍຕົວເອງ Step by Step Guide to Learn English by Yourself. ກໍມີຫຍັງແດ່ເນາະ, ເຮົາມາເບິ່ງນຳກັນເລີຍ. ສຳລັບທີໜຶ່ງແມ່ນ Set your goal ກໍຄືຕັ້ງເປົ້າໝາຍໃນການຮຽນຂອງເຈົ້າເອງ. Why do you want to learn English? For travel, school, work or fun? ເປັນຫຍັງເຈົ້າຢາກຮຽນພາສາອັງກິດເນາະ? ເພື່ອທ່ອງທ່ຽວບໍ່? ເພື່ອການຮຽນບໍ່? ເພື່ອວຽກບໍ່? ຕ່າງໆ ແລ້ວແຕ່. When you know your goals, you'll stay motivated. ເມື່ອເຮົາຮູ້ເປົ້າໝາຍຂອງເຮົາແລ້ວ, ເຮົາກໍຈະ ເອີ້ນວ່າມີຫຍັງ ມີແຮງບັນດານໃຈ, ມີກຳລັງໃຈ, ມີຄວາມຕັ້ງໃຈໃນການຮຽນ. ບັດນີ້ຂໍ້ທີສອງແມ່ນ, ສຳລັບຂໍ້ທີສອງແມ່ນ learn daily vocabulary ກໍຄືຮຽນຄຳສັບໃນແຕ່ລະວັນ. Learning new words every day. Start with simple words like numbers, colors or food. Just 5 to 10 words a day is enough. ສຳລັບການຮຽນຄຳສັບໃໝ່ແມ່ນຮຽນ 5 ເຖິງ 10 ຄຳສັບຕໍ່ມື້ກໍພໍແລ້ວເນາະ, ບໍ່ຕ້ອງຫຼາຍກວ່ານັ້ນ. ກໍພຽງພໍສຳລັບຜູ້ເລີ່ມຕົ້ນ, ອາດຈະເລີ່ມຄຳສັບງ່າຍໆ, ຈະເປັນຕົວເລກ ຫຼືວ່າສີກໍໄດ້. So ບັດນີ້ຂໍ້ທີສາມແມ່ນ practice speaking daily ກໍຄືຝຶກເວົ້າທຸກໆມື້. Speak English every day. Talk to yourself in English or repeat after videos. ກໍຄືຝຶກເວົ້າພາສາອັງກິດເນາະ ໃນທຸກໆມື້, ຝຶກເວົ້າກັບຕົວເອງ ຫຼືວ່າຝຶກເວົ້າຕາມວິດີໂອຕ່າງໆໃນ YouTube ບໍ່ ຫຼືວ່າໃນຊ່ອງທາງອື່ນໆເນາະ. ສຳລັບຂໍ້ທີສີ່ແມ່ນ watch English videos or movies ກໍຄືເບິ່ງໜັງ ຫຼືພາບພະຍົນເປັນພາສາອັງກິດ ຫຼືວ່າວິດີໂອຕ່າງໆເປັນພາສາອັງກິດ. Watch English videos or movies. Use subtitles in English to help you understand. Repeat what you hear to improve your pronunciation. ກໍຄືເຮົາເບິ່ງໜັງ ເບິ່ງວິດີໂອໂດຍການ ເອີ້ນວ່າຫຍັງຄັບ ໃນເບື້ອງຕົ້ນເຮົາຈະໃຊ້ subtitle, subtitle ຄືຄຳບັນຍາຍເນາະ ເພື່ອຄວາມເຂົ້າໃຈຂອງເຮົາເອງ. ຫຼັງຈາກນັ້ນກໍ repeat what you hear ກໍຄືເວົ້າຕາມໃນສິ່ງທີ່ໄດ້ຍິນເນາະ ເພື່ອຝຶກການອອກສຽງ. ສຳລັບຕໍ່ໄປແມ່ນຫ້າ ແມ່ນ listen to English every day ກໍຄືຟັງພາສາອັງກິດທຸກໆວັນ. Listen to English podcast, music or stories. Even just 10 minutes a day will help your listening skill grow. ກໍຄືຟັງພາສາອັງກິດເນາະ ທຸກໆມື້, ອາດຈະໄປຟັງ podcast ຫຼືວ່າດົນຕີ ຫຼືວ່ານິທານຕ່າງໆ. ໂດຍສ່ວນຕົວແລ້ວແມ່ນໃຫ້ຟັງກ່ຽວກັບ podcast ເນາະ ຈະພັດທະນາພາສາອັງກິດໃຫ້ໄດ້ດີຂຶ້ນ. ເຖິງແມ່ນວ່າເຮົາຈະຟັງມື້ລະ 10 ນາທີກໍຕາມເນາະ, ແຕ່ວ່າມັນຈະຊ່ວຍພັດທະນາທັກສະການຟັງຂອງເຮົາໃຫ້ກ້າວໜ້າຂຶ້ນ. ສຳລັບຂໍ້ທີຫົກແມ່ນ read simple English books or stories. Read easy English books or stories. Start with children's books. They are perfect for beginners. ກໍຄືອ່ານປຶ້ມເນາະ ເປັນປະຈຳ, ກໍຄືອາດຈະເປັນເລື່ອງຂອງອ່ານປຶ້ມພາສາອັງກິດ ຫຼືວ່ານິທານພາສາອັງກິດກໍໄດ້ເນາະ ທີ່ເໝາະສຳລັບຜູ້ເລີ່ມຕົ້ນຮຽນ. ແລ້ວກໍຂໍ້ທີເຈັດແມ່ນ write a little every day ກໍຄືຂຽນມື້ລະເລັກມື້ລະໜ້ອຍໄປ. ຄື write something in English every day. It can be one sentence or a short paragraph about your day. ກໍຄືຂຽນຫຍັງກໍໄດ້ເນາະ, ອາດຈະມື້ລະປະໂຫຍກກໍໄດ້ ຫຼືວ່າອາດຈະພັດທະນາຂຶ້ນມາເປັນມື້ລະ paragraph ຫຼືວ່າມື້ລະວັກກໍໄດ້ ກ່ຽວກັບໃນແຕ່ລະວັນຂອງເຈົ້າ ຫຼືວ່າໃນວັນນັ້ນຂອງເຈົ້າເນາະ. ຕໍ່ໄປສຳລັບຂໍ້ທີແປດແມ່ນ use English apps and tools ນຳໃຊ້ແອັບ ຫຼືວ່າເຄື່ອງມືໃນການຮຽນພາສາອັງກິດ. ສຳລັບຕົວນີ້ອາດຈະໃຊ້ ChatGPT ຫຼືວ່າ AI ຢ່າງເຊັ່ນ Duolingo, BBC Learning English or Quizlet ແລະ ຕ່າງໆເນາະ. ຕໍ່ໄປຂໍ້ທີເກົ້າແມ່ນ review often ກໍຄືທວນຄືນຢູ່ສະເໝີ. ຕົວນີ້ເປັນຕົວທີ່ສຳຄັນ ກໍຄື always review old lessons. Learning English is like exercise. You get better with practice. ກໍຄືການຮຽນພາສາ ທຸກໆພາສາແມ່ນ ກໍຄືຕ້ອງອາໄສການຝຶກຊ້ອມຢູ່ສະເໝີເນາະ. ເພື່ອໃຫ້ ເອີ້ນວ່າແມ່ນຫຍັງ ເພື່ອໃຫ້ພັດທະນາໄດ້ດີຂຶ້ນ. ແລ້ວກໍສຸດທ້າຍແມ່ນ be patient and have fun ອົດທົນແລ້ວກໍມ່ວນຊື່ນເນາະ. Be patient and enjoy the journey. Don't be afraid of mistakes. Every mistake is part of learning. ກໍຄືມີຄວາມອົດທົນແລ້ວກໍມ່ວນຊື່ນກັບການເດີນທາງໃນການຮຽນພາສານີ້ເນາະ. Don't be afraid ກໍຄືບໍ່ຕ້ອງຢ້ານ of mistakes, any mistakes ກໍຄືບໍ່ຕ້ອງຢ້ານກັບຄວາມຜິດພາດຕ່າງໆ ແລ້ວກໍເພາະວ່າແມ່ນຫຍັງ every mistake is part of learning ກໍຄືທຸກໆຄວາມຜິດພາດເປັນ ກໍແມ່ນຫຍັງ ເປັນສ່ວນໜຶ່ງຂອງການຮຽນຮູ້ເນາະ. ນັ້ນຄືທັງໝົດ 10 ຂັ້ນຕອນເນາະ ໃນການຮຽນພາສາອັງກິດດ້ວຍຕົວເອງເນາະ. ຂອບໃຈ.